ດີທ່ານຜູ້ຊົມ ແລະ ສະມາຊິກຄົນພິການທີ່ໃຫ້ກຽດຕິດຕາມຮັບຊົມລາຍການເພື່ອຄົນພິການຢູ່ໃນຂະນະນີ້. ທາງໂທລະພາບແຫ່ງຊາດລາວ, ລາຍການຂອງພວກເຮົາອອກອາກາດໃນທຸກໆວັນພະຫັດ ແລະ ວັນອາທິດ, ອາທິດທຳອິດຂອງເດືອນ. ມາພົບກັບທ່ານຜູ້ຊົມໃນມື້ນີ້, ທາງລາຍການຂອງພວກເຮົາໄດ້ນຳເອົາຂ່າວ ແລະ ວຽກງານຂອງຄົນພິການໃນໜຶ່ງເດືອນຜ່ານມາ ມາໃຫ້ທ່ານໄດ້ຕິດຕາມຮັບຊົມ. ເຊິ່ງໄລຍະທຳອິດຈະພາທ່ານໄປຊົມຂ່າວ ກອງປະຊຸມປຶກສາຫາລືກ່ຽວກັບຄວາມເປັນໄປໄດ້ຂອງໂຄງການປັບປຸງຊີວິດການເປັນຢູ່ ແລະ ຝຶກວິຊາຊີບໃຫ້ແກ່ຄົນພິການທາງສະຕິປັນຍາ, ຕໍ່ດ້ວຍການຝຶກອົບຮົມສິດທິເດັກໃຫ້ພໍ່ແມ່ຜູ້ປົກຄອງຄົນພິການທາງສະຕິປັນຍາ ແລະ ພະນັກງານໜ່ວຍງານພິການທາງສະໝອງ ແລະ ສະຕິປັນຍາ. ເນື້ອໃນລາຍລະອຽດຊິມີຄືແນວໃດ, ຂໍເຊີນທ່ານຜູ້ຊົມໄປຕິດຕາມຈາກທາງລາຍການ. ໃນວັນທີ 15 ມິຖຸນາ ປີ 2017 ທີ່ຜ່ານມາ, ໄດ້ມີການຈັດກອງປະຊຸມກ່ຽວກັບຄວາມເປັນໄປໄດ້ຂອງໂຄງການປັບປຸງຊີວິດການເປັນຢູ່ ແລະ ຝຶກວິຊາຊີບໃຫ້ແກ່ຄົນພິການທາງສະຕິປັນຍາ ຢູ່ທີ່ສູນການແພດຟື້ນຟູນາທິການ ຖະໜົນຄູວຽງ ເມືອງສີສັດຕະນາກ ນະຄອນຫຼວງວຽງຈັນ, ໂດຍການເຂົ້າຮ່ວມຂອງຕາງໜ້າພະແນກແຮງງານ ແລະ ສະຫວັດດີການສັງຄົມນະຄອນຫຼວງວຽງຈັນ, ຕາງໜ້າຫ້ອງການແຮງງານສະຫວັດດີການສັງຄົມເມືອງໄຊເສດຖາ, ພໍ່ແມ່ຜູ້ປົກຄອງຄົນພິການທາງສະຕິປັນຍາ, ຕາງໜ້າສະມາຄົມຄົນພິການແຫ່ງຊາດລາວ, ທີມງານໂຄງການການປັບປຸງຊີວິດການເປັນຢູ່ ແລະ ຝຶກວິຊາຊີບໃຫ້ແກ່ຄົນພິການທາງສະຕິປັນຍາ, ພະນັກງານຂອງອົງການຄົນພິການອາຊີເພື່ອການພັດທະນາ ແລະ ໜ່ວຍງານຄົນພິການທາງສະໝອງ ແລະ ປັນຍາ, ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ຈຸດປະສົງໃນການຈັດກອງປະຊຸມເພື່ອປຶກສາຫາລື ແລະ ຄວາມເປັນໄປໄດ້ຂອງໂຄງການປັບປຸງຊີວິດການເປັນຢູ່ ແລະ ຝຶກວິຊາຊີບໃຫ້ແກ່ຄົນພິການທາງສະຕິປັນຍາ. ໃນນັ້ນກິດຈະກຳຫຼັກຂອງໂຄງການ ໜຶ່ງ ແມ່ນເພື່ອສ້າງຄວາມອາດສາມາດໃຫ້ກັບຄູຝຶກປະຈຳຢູ່ໜ່ວຍງານພິການທາງສະໝອງ ແລະ ປັນຍາ, ພ້ອມທັງແນະນຳວິທີການຕ່າງໆໃຫ້ກັບຄູຝຶກ. ສອງ ຝຶກວິຊາຊີບຕ່າງໆ ເຊັ່ນ ເຮັດເຂົ້າໜົມຄຸກກີ້, ການເຮັດຖັກແສ່ວ ແລະ ອື່ນໆ. ສາມ ເພື່ອດຳເນີນກິດຈະກຳກ່ຽວກັບການປູກຈິດສຳນຶກເພື່ອສັງຄົມໄດ້ຮັບຮູ້ເຖິງຄວາມສາມາດຂອງຄົນພິການທາງສະຕິປັນຍາ ແລະ ພ້ອມກັນນັ້ນເພື່ອລາຍງານ, ຮຽນຮູ້ ແລະ ສັງເກດກ່ຽວກັບສະພາບການເປັນຢູ່ຂອງຄົນພິການທາງສະຕິປັນຍາ ແລະ ບັນດາອົງກອນພາກສ່ວນທີ່ກ່ຽວຂ້ອງ, ພ້ອມກັບບາງວິທີການໃນການສົ່ງເສີມ ແລະ ພັດທະນາຄົນພິການທາງສະຕິປັນຍາຢູ່ປະເທດຍີ່ປຸ່ນ ທີ່ທາງຄູຝຶກໄດ້ໄປທັດສະນະ. ໃນກອງປະຊຸມໄດ້ມີການແນະນຳສະເໜີປະຫວັດຄວາມເປັນມາຂອງອົງການຄົນພິການອາຊີເພື່ອການພັດທະນາໂດຍຫຍໍ້ ແລະ ໄດ້ມີການນຳສະເໜີຈຸດປະສົງເປົ້າໝາຍຂອງໂຄງການ. ຕໍ່ຈາກນັ້ນໄດ້ມີການລາຍງານກ່ຽວກັບການໄປທັດສະນະຢູ່ຍີ່ປຸ່ນ ໂດຍທ່ານ ພວນມາລີ ສີຫານາກ ຫົວໜ້າໜ່ວຍງານພິການທາງສະໝອງ ແລະ ປັນຍາ. ຫຼັງຈາກນັ້ນກໍໄດ້ມີການແລກປ່ຽນຄວາມຄິດເຫັນເຊິ່ງກັນແລະກັນລະຫວ່າງຜູ້ປົກຄອງຜູ້ພິການທາງສະຕິປັນຍາ ແລະ ຕໍ່ຈາກນັ້ນທາງນາງ ເອມມີ ພະນັກງານໂຄງການ ໄດ້ກ່າວປະກອບຄຳຄິດຄຳເຫັນ ແລະ ແຜນປະຕິບັດກິດຈະກຳໃນຕໍ່ໜ້າ ເພື່ອບັນລຸເປົ້າໝາຍຂອງໂຄງການທີ່ໄດ້ວາງໄວ້. ໃນວັນທີ 16 ຫາວັນທີ 17 ມິຖຸນາ ປີ 2017 ນີ້ ໄດ້ມີການຈັດຝຶກອົບຮົມສິດທິເດັກນ້ອຍພິການໃຫ້ພໍ່ແມ່ຜູ້ປົກຄອງເດັກນ້ອຍພິການທາງສະຕິປັນຍາ ແລະ ພະນັກງານໜ່ວຍງານທາງສະໝອງ ແລະ ປັນຍາ. ການຝຶກອົບຮົມດັ່ງກ່າວໄດ້ຈັດຂຶ້ນຢູ່ທີ່ສະມາຄົມຄົນພິການແຫ່ງຊາດລາວ ໂດຍການເປັນປະທານຂອງທ່ານ ທອງຈັນ ດວງມາລາໄລ ປະທານສະມາຄົມຄົນພິການແຫ່ງຊາດລາວ, ທ່ານ ສົມເພັດ ອັກຄະວົງ ປະທານຊ່ອຍເຫຼືອເດັກນ້ອຍພິການ, ໂດຍການເຂົ້າຮ່ວມຂອງພໍ່ແມ່ຜູ້ປົກຄອງເດັກນ້ອຍພິການທາງສະຕິປັນຍາ, ພະນັກງານໜ່ວຍງານຄົນພິການທາງສະໝອງ ແລະ ປັນຍາ, ພະນັກງານໂຄງການສ້າງຄວາມສາມາດໃຫ້ກັບໜ່ວຍງານພິການທາງສະໝອງ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ຈຸດປະສົງແມ່ນເພື່ອໃຫ້ຄວາມຮູ້ຄວາມເຂົ້າໃຈກ່ຽວກັບສິດທິພື້ນຖານຂອງສິດທິມະນຸດ, ກົດໝາຍກ່ຽວກັບສິດທິເດັກ, ດຳລັດ 137/ນຍ ວ່າດ້ວຍສິດທິຂອງຄົນພິການ, ກົດໝາຍປົກປ້ອງສິດ ແລະ ຜົນປະໂຫຍດຂອງເດັກ, ມາດຕະການການປົກປ້ອງການລ່ວງລະເມີດຕໍ່ເດັກ, ມາດຕະການການປົກປ້ອງຄວາມປອດໄພຕໍ່ເດັກ ແລະ ການທຳຄວາມເຂົ້າໃຈຕໍ່ເດັກພິການ, ເພື່ອສ້າງຂີດຄວາມສາມາດໃຫ້ແກ່ບັນດານັກສຳມະນາກອນ ໃນການນຳເອົາຄວາມຮູ້ດັ່ງກ່າວໄປຜັນຂະຫຍາຍໃນຄອບຄົວ ແລະ ຊຸມຊົນຂອງພວກເຂົາເຈົ້າ, ເພື່ອສ້າງຄວາມ ສາມັກຄີ ແລກປ່ຽນຂໍ້ມູນຂ່າວສານຮ່ວມກັນລະຫວ່າງພໍ່ແມ່ຜູ້ປົກຄອງເດັກພິການດ້ວຍກັນ. ໃນການຝຶກອົບຮົມດັ່ງກ່າວ, ບັນດານັກສຳມະນາກອນ ແລະ ທີມງານຄູຝຶກສິດທິເດັກນ້ອຍພິການ ໄດ້ປຶກສາຫາລື ແລະ ຈັດກຸ່ມສົນທະນາກ່ຽວກັບສິດທິເດັກ, ກົດໝາຍປົກປ້ອງສິດ ແລະ ຜົນປະໂຫຍດຂອງເດັກ ໂດຍນຳໃຊ້ຫົວຂໍ້ຄື ສິດໃນການຢູ່ລອດ, ສິດໃນການພັດທະນາ, ສິດໃນການປົກປ້ອງ ແລະ ສິດໃນການມີສ່ວນຮ່ວມ ແລະ ບໍ່ຈຳແນກ. ການຈັດກຸ່ມສົນທະນາໂດຍການປ້ອງກັນຄວາມປອດໄພຕໍ່ເດັກ ໂດຍນຳໃຊ້ຫົວຂໍ້ ການທາລຸນເດັກທາງດ້ານຮ່າງກາຍ, ການທາລຸນເດັກທາງດ້ານຈິດໃຈ, ການທາລຸນເດັກດ້ານເພດ, ການປ່ອຍປະລະເລີຍເດັກ, ການສວຍໃຊ້ຜົນປະໂຫຍດຂອງເດັກ. ຫຼັງຈາກນັ້ນ, ຕາງໜ້າຂອງແຕ່ລະກຸ່ມກໍໄດ້ຂຶ້ນນຳສະເໜີຂອງຜົນການລະດົມແນວຄິດ. ການຝຶກອົບຮົມໄດ້ດຳເນີນໄປຕາມເປົ້າໝາຍທີ່ໄດ້ວາງໄວ້. ຕໍ່ໄປໄປຮັບຊົມນ້ອງນັກຮຽນໂຮງຮຽນປະຖົມເມືອງໂຊອຸຍ ປະເທດເກົາຫຼີ ມາຢ້ຽມຢາມໜ່ວຍງານພິການທາງສະໝອງ ແລະ ປັນຍາ ຕໍ່ດ້ວຍຂ່າວກອງປະຊຸມເຄືອຂ່າຍອົງການຈັດຕັ້ງຂອງຄົນພິການ ປະຈຳໄຕມາດ 2. ເນື້ອໃນລາຍລະອຽດຊິມີຄືແນວໃດ ຂໍເຊີນທ່ານຜູ້ຊົມໄປຕິດຕາມຈາກທາງລາຍການ. ນັກຮຽນພ້ອມດ້ວຍຄູອາຈານໂຮງຮຽນປະຖົມເມືອງໂຊອຸຍ ປະເທດເກົາຫຼີ ມາຢ້ຽມຢາມໜ່ວຍງານພິການທາງສະໝອງ ແລະ ປັນຍາ. ໃນວັນທີ 23 ເດືອນມິຖຸນາ ປີ 2017 ທີ່ຜ່ານມາ, ຢູ່ໜ່ວຍງານພິການທາງສະໝອງ ແລະ ປັນຍາ ໄດ້ຕ້ອນຮັບການຢ້ຽມຢາມນັກຮຽນ ແລະ ຄູອາຈານ ໂຮງຮຽນປະຖົມເມືອງໂຊອຸຍ ຈາກປະເທດເກົາຫຼີ, ຂຶ້ນກ່າວຕ້ອນຮັບໂດຍທ່ານ ພອນມາລີ ສີຫານາກ ຫົວໜ້າໜ່ວຍງານພິການທາງສະໝອງ ແລະ ປັນຍາ ແລະ ການເຂົ້າຮ່ວມໂດຍຕາງໜ້າສະມາຄົມຄົນພິການແຫ່ງຊາດລາວ, ພະນັກງານ, ຄູອາຈານ, ນ້ອງສະມາຊິກຄົນພິການທາງສະໝອງ ແລະ ປັນຍາ. ໃນການຢ້ຽມຢາມໃນຄັ້ງນີ້ ແມ່ນໄດ້ມີການໂຊສິລະປະດົນຕີ ເປັນຕົ້ນ ແມ່ນໂຊການຕີກອງ, ຟ້ອນລຳ ແລະ ຮ້ອງເພງ. ພ້ອມກັນນັ້ນກໍໄດ້ມີການມອບເຄື່ອງທີ່ລະລຶກໃຫ້ທາງໜ່ວຍງານທາງສະໝອງ ແລະ ປັນຍາ, ມອບໂດຍຕາງໜ້າຄູອາຈານທີ່ມາຈາກໂຮງຮຽນປະຖົມເມືອງໂຊອຸຍ ຈາກປະເທດເກົາຫຼີ. ຕໍ່ຈາກນັ້ນ, ສະມາຊິກຄົນພິການທາງສະຕິປັນຍາພາຍໃນໜ່ວຍງານ ແລະ ນ້ອງໆນັກຮຽນ ພ້ອມດ້ວຍຄູອາຈານ ຂອງໂຮງຮຽນປະຖົມເມືອງໂຊອຸຍ ຈາກປະເທດເກົາຫຼີ ໄດ້ພາກັນແຕ້ມຮູບ ແລະ ລະບາຍສີໃສ່ຖົງຢ່າງເປັນຂະບວນຟົດຟື້ນ. ໃນວັນທີ 28 ມິຖຸນາ ປີ 2017 ນີ້ ໄດ້ມີການເປີດກອງປະຊຸມເຄືອຂ່າຍຂອງອົງການຈັດຕັ້ງຄົນພິການ ປະຈຳໄຕມາດ 2 ຢູ່ສະມາຄົມຄົນພິການແຫ່ງຊາດລາວ ໂດຍການເປັນປະທານຂອງທ່ານ ທອງຈັນ ດວງມາລາໄລ ປະທານສະມາຄົມຄົນພິການແຫ່ງຊາດລາວ. ພາກສ່ວນທີ່ເຂົ້າຮ່ວມແມ່ນມາຈາກເຄືອຂ່າຍອົງການຈັດຕັ້ງຂອງຄົນພິການ, ຕາງໜ້າກອງເລຂາຄະນະກຳມະການແຫ່ງຊາດເພື່ອຄົນພິການ ແລະ ຜູ້ສູງອາຍຸ. ຈຸດປະສົງຂອງກອງປະຊຸມໃນຄັ້ງນີ້ ແມ່ນເພື່ອຖອດຖອນບົດຮຽນການຈັດຕັ້ງປະຕິບັດວຽກງານ ແລະ ຕິດຕາມຄວາມຄືບໜ້າການສ້າງແຜນຍຸດທະສາດຂອງແຕ່ລະສະມາຄົມ, ເພື່ອແລກປ່ຽນຄວາມຄືບໜ້າການພັດທະນາແຜນຍຸດທະສາດວ່າດ້ວຍຄົນພິການ, ການນຳສະເໜີການພົວພັນຮ່ວມມືລະຫວ່າງອົງການຈັດຕັ້ງຂອງຄົນພິການ ແລະ ອົງການຈັດຕັ້ງຄົນພິການສາກົນ, ໄດ້ປຶກສາຫາລືຄັດເລືອກປະທານ ແລະ ຄະນະນຳເຄືອຂ່າຍອົງການຈັດຕັ້ງຂອງຄົນພິການ. ກອງປະຊຸມໃນຄັ້ງນີ້ໄດ້ມີການນຳສະເໜີບົດສະຫຼຸບຜົນໄດ້ຮັບຈາກການປະຊຸມທີ່ຜ່ານມາຂອງໄຕມາດທີ 1 ໃນເດືອນ 3 ປີ 2017. ແຕ່ລະສະມາຄົມໄດ້ນຳສະເໜີ ຫຼື ແລກປ່ຽນບົດຮຽນກ່ຽວກັບການປະຕິບັດວຽກງານຂອງຕົນ ເລີ່ມແຕ່ເດືອນເມສາຫາເດືອນມິຖຸນາ ປີ 2017 ນີ້. ຫຼັງຈາກນັ້ນກໍໄດ້ມີການຕິດຕາມຄວາມຄືບໜ້າການສ້າງແຜນຍຸດທະສາດຂອງແຕ່ລະສະມາຄົມ, ໄດ້ມີການແລກປ່ຽນຄວາມຄືບໜ້າການພັດທະນາແຜນຍຸດທະສາດວ່າດ້ວຍຄົນພິການຂອງລັດຖະບານ ໂດຍກອງເລຂາຄະນະກຳມະການແຫ່ງຊາດເພື່ອຄົນພິການ. ຕໍ່ຈາກນັ້ນໄດ້ມີການນຳສະເໜີການພົວພັນຮ່ວມມືລະຫວ່າງອົງການຈັດຕັ້ງຂອງຄົນພິການລາວ ແລະ ອົງການຈັດຕັ້ງຂອງຄົນພິການສາກົນ, ນຳສະເໜີໂດຍທ່ານ ທອງຈັນ ດວງມາລາໄລ. ກອງປະຊຸມດັ່ງກ່າວໄດ້ດຳເນີນໄປຕາມວາລະທີ່ໄດ້ວາງໄວ້. ກໍໃກ້ມາເຖິງໄລຍະສຸດທ້າຍຂອງທາງລາຍການ ຈະພາທ່ານໄປຊົມ ສະມາຄົມຄົນພິການແຫ່ງຊາດລາວ ໄດ້ເຂົ້າຮ່ວມຕັ້ງບູດວາງສະແດງໃນງານຕະຫຼາດນັດສາຍອາຊີບ ແລະ ການສຶກສາວຽງຈັນຄັ້ງທີ 7 ຕໍ່ດ້ວຍຂ່າວກອງປະຊຸມປຶກສາຫາລືອາສາສະໝັກປະເທດອົດສະຕາລີ ມາເປັນອາສາສະໝັກເພື່ອສະໜັບສະໜູນວຽກງານຄົນພິການຢູ່ໃນ ສປປ ລາວ ແລະ ທີມງານອາສາສະໝັກຈາກປະເທດອົດສະຕາລີຂອງໂຄງການເດຊີ ພົບກັບທີມງານອາສາສະໝັກຂອງອົງການສະຫະປະຊາຊາດ ເພື່ອປຶກສາຫາລືໂອກາດອາສາສະໝັກສຳລັບຄົນພິການຢູ່ໃນ ສປປ ລາວ. ເນື້ອໃນລາຍລະອຽດຊິມີຄືແນວໃດ ຂໍເຊີນທ່ານຜູ້ຊົມໄປຕິດຕາມຈາກທາງລາຍການ. ສະມາຄົມຄົນພິການແຫ່ງຊາດລາວເຂົ້າຮ່ວມຕັ້ງບູດສະແດງໃນງານຕະຫຼາດນັດສາຍອາຊີບ ແລະ ການສຶກສາວຽງຈັນຄັ້ງທີ 7 ໃນວັນທີ 24 ຫາວັນທີ 25 ມິຖຸນາ ປີ 2017 ນີ້, ສະມາຄົມຄົນພິການແຫ່ງຊາດລາວໄດ້ເຂົ້າຮ່ວມຕັ້ງບູດສະແດງໃນງານຕະຫຼາດນັດສາຍອາຊີບ ແລະ ການສຶກສາວຽງຈັນຄັ້ງທີ 7 ຢູ່ໂຮງແຮມດອນຈັນພາເລດ ນະຄອນຫຼວງວຽງຈັນ. ໃນງານດັ່ງກ່າວໄດ້ມີການວາງສະແດງຈາກບັນດາບໍລິສັດຕ່າງໆ, ສະຖາບັນການສຶກສາ ແລະ ອົງການສາກົນພາຍໃນ ແລະ ຕ່າງປະເທດ ຫຼາຍກວ່າ 30 ບູດວາງສະແດງ. ໃນນັ້ນ ສະມາຄົມຄົນພິການແຫ່ງຊາດລາວກໍໄດ້ເຂົ້າຮ່ວມບູດວາງສະແດງຂໍ້ມູນຂ່າວສານກ່ຽວກັບວຽກງານຂອງຄົນພິການທີ່ໄດ້ເຮັດ ແລະ ຈັດຕັ້ງປະຕິບັດຜ່ານມາ, ວຽກງານຕ່າງໆຂອງຄົນພິການທີ່ກຳລັງຈັດຕັ້ງປະຕິບັດຢູ່ໃນປັດຈຸບັນນີ້. ໃນການຈັດຕັ້ງງານໃນຄັ້ງນີ້ແມ່ນເພື່ອເນັ້ນໜັກໃສ່ຄວາມສຳຄັນ ມີວຽກເຮັດງານທຳຂອງໝົດທຸກຄົນໂດຍບໍ່ມີການຈຳແນກ. ພວກເຮົາທຸກຄົນສາມາດເຮັດວຽກຮ່ວມກັນໄດ້. ໃນພິທີງານໄດ້ມີການຂຶ້ນກ່າວເປີດເນື້ອໃນຈຸດປະສົງຂອງງານ, ໄດ້ມີການຂຶ້ນນຳສະເໜີການເຮັດວຽກ ແລະ ປະສົບການເຮັດວຽກຮ່ວມກັບຄົນປົກກະຕິ ໂດຍທ່ານນາງ ເມດຕາ ທິບພະວົງ ເຊິ່ງເປັນຄົນພິການທາງດ້ານຮ່າງກາຍ, ແຕ່ກໍບໍ່ໄດ້ເປັນອຸປະສັກສຳລັບລາວໃນການເຮັດວຽກ. ເພິ່ນໄດ້ແຊປະສົບການຕ່າງໆທີ່ເພິ່ນໄດ້ເຮັດຜ່ານມາ. ໃນບາງຕອນເພິ່ນໄດ້ກ່າວວ່າ, ແຕ່ວ່າພຽງແຕ່ທ່ານເປີດໂອກາດໃຫ້ພວກເຮົາຜ່ານເຂົ້າສູ່ລະບົບການວ່າຈ້າງງານຕ່າງໆ ກໍຈະຮູ້ວ່າ ໃຫ້ເຫັນວ່າມັນຊິມີຄວາມແຕກຕ່າງ. ທ່ານເປັນສ່ວນໜຶ່ງທີ່ສາມາດເຮັດໃຫ້ພວກເຮົາຮູ້ສຶກວ່າພວກເຮົາບໍ່ແມ່ນເປັນສ່ວນເກີນຂອງສັງຄົມ. ພວກເຮົາສາມາດມີວຽກ, ພວກເຮົາສາມາດເຮັດວຽກເໝືອນກັບທຸກທ່ານ. ເຊິ່ງວ່າສະໄລຕໍ່ໄປເນາະ, ພວກເຮົາມີຫຼາຍໆ ຫຼາກຫຼາຍອາຊີບທີ່ພວກເຮົາສາມາດເຮັດໄດ້. ກອງປະຊຸມເຜີຍແຜ່ໂຄງການແລກປ່ຽນການສ້າງຄວາມອາດສາມາດສຳລັບຄົນພິການ ໃນຕອນເຊົ້າຂອງວັນທີ 27 ມິຖຸນາ ປີ 2017 ທີ່ຜ່ານມາ ຢູ່ໂຮງແຮມຄາວພລາຊາ ນະຄອນຫຼວງວຽງຈັນ ໄດ້ມີການຈັດກອງປະຊຸມເຜີຍແຜ່ໂຄງການແລກປ່ຽນການສ້າງຄວາມອາດສາມາດສຳລັບຄົນພິການ. ກອງປະຊຸມດັ່ງກ່າວມີຜູ້ເຂົ້າຮ່ວມມາຈາກຫຼາຍພາກສ່ວນ ເປັນຕົ້ນ ເລຂາທູດທີ 2 ສະຖານທູດອົດສະຕາລີປະຈຳລາວ, ຕາງໜ້າອົງການສາກົນຕ່າງໆ, ຕາງໜ້າສູນພັດທະນາແມ່ຍິງພິການລາວ, ຕາງໜ້າສະມາຄົມຄົນພິການແຫ່ງຊາດລາວ, ຕາງໜ້າອົງການສຶກສາໂລກ, ຕາງໜ້າອົງການຄົນພິການອາຊີເພື່ອການພັດທະນາ, ຕາງໜ້າຈາກອົງການສາກົນເພື່ອຄົນພິການ, ທີມງານອາສາສະໝັກຂອງໂຄງການການແລກປ່ຽນສ້າງຄວາມອາດສາມາດສຳລັບຄົນພິການທີ່ມາຈາກປະເທດອົດສະຕາລີ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມກັນຢ່າງພ້ອມພຽງ. ຈຸດປະສົງຂອງກອງປະຊຸມແມ່ນເພື່ອເຜີຍແຜ່ໂຄງການແລກປ່ຽນການສ້າງຄວາມອາດສາມາດສຳລັບຄົນພິການ. ໂຄງການດັ່ງກ່າວແມ່ນກຸ່ມຄົນພິການທີ່ສ້າງຄວາມເຂັ້ມແຂງ, ຄວາມອາດສາມາດ ແລກປ່ຽນແບບເປັນອາສາສະໝັກອອສຕາລີສຳລັບການພັດທະນາ. ມີບັນດາຄູ່ຮ່ວມງານຢູ່ໃນອາຊີ ແລະ ປາຊີຟິກ ທີ່ຈະໄດ້ແບ່ງປັນຄວາມຮູ້ ແລະ ການພັດທະນາຄວາມເປັນຜູ້ນຳສຳລັບສ້າງຄວາມເຂັ້ມແຂງໃຫ້ຄົນພິການໃນທົ່ວພາກພື້ນ. ໂຄງການດັ່ງກ່າວມີຈຸດປະສົງເພື່ອເສີມຂະຫຍາຍການມີສ່ວນຮ່ວມ ແລະ ການສ້າງຄວາມເຂັ້ມແຂງໃຫ້ຄົນພິການ ເພື່ອຫຼຸດຜ່ອນຄວາມທຸກຍາກຂອງຄົນພິການ, ເພື່ອປັບປຸງຄວາມສະເໝີພາບສຳລັບຄົນພິການໃນທຸກໆຂົງເຂດ. ໃນກອງປະຊຸມ, ແຕ່ລະອົງການຈັດຕັ້ງທີ່ເຂົ້າຮ່ວມໄດ້ຂຶ້ນນຳສະເໜີພາລະບົດບາດ, ໜ້າທີ່, ຈຸດປະສົງ ແລະ ເປົ້າໝາຍຂອງອົງກອນຂອງຕົນ ໃຫ້ບັນດາແຂກທີ່ເຂົ້າຮ່ວມໄດ້ຮັບຮູ້ ກ່ຽວກັບວຽກງານຂອງຕົນ. ດີ ຂ້າພະເຈົ້າຊື່ ໂຊຟີ ວິລຄິນສັນ ແລະ ຂ້າພະເຈົ້າເປັນເລຂາສອງຂອງສະຖານທູດອອສເຕຣເລຍ ຢູ່ວຽງຈັນ ຢູ່ປະເທດລາວ ແລະ ຂ້າພະເຈົ້າຮັບຜິດຊອບຕໍ່ກັບວຽກ ຕໍ່ກັບການພັດທະນາຊັບພະຍາກອນມະນຸດຢູ່ປະເທດລາວ ແມ່ນພາກສ່ວນທີ່ມີຄວາມສຳຄັນຫຼາຍໃນຄວາມຊ່ວຍເຫຼືອຂອງລັດຖະບານອອສເຕຣເລຍ ຕໍ່ກັບການພັດທະນາທາງເສດຖະກິດສັງຄົມຂອງປະເທດລາວ ແລະ ພາກສ່ວນໜຶ່ງຂອງຄວາມຊ່ວຍເຫຼືອໃນຂະແໜງນີ້ ແມ່ນໂຄງການອາສາສະໝັກຂອງອອສເຕຣເລຍຕໍ່ກັບການພັດທະນາສາກົນ ຫຼື ໂຄງການ AVID ແລະ ພວກເຮົາມີຄວາມພູມໃຈຫຼາຍຕໍ່ກັບໂຄງການນີ້ ເພາະວ່າມີຜົນປະໂຫຍດຫຼາຍຕໍ່ກັບການສ້າງຄວາມເຂັ້ມແຂງຂອງອົງການຢູ່ປະເທດລາວ ແລະ ຄູ່ຮ່ວມອັນຍາວນານຂອງໂຄງການນີ້ແມ່ນອົງການສຳລັບຜູ້ພິການຂອງປະເທດລາວ ຫຼື DPOs ແລະ ພວກເຮົາດີໃຈຫຼາຍທີ່ມີໂອກາດເພື່ອໃຫ້ອາສາສະໝັກຄົນອອສເຕຣເລຍສີ່ຄົນ ເພື່ອມາປະເທດລາວ ແລະ ຊ່ວຍອົງການ LDPA ແລະ LDWDC ແລະ the wheelchair basketball team as part of ເປັນສ່ວນໜຶ່ງຂອງໂຄງການ DESI ຫຼື ໂຄງການການແລກປ່ຽນທັກສະ ເພື່ອສ້າງຂີດຄວາມສາມາດຕໍ່ຄົນພິການຢູ່ປະເທດລາວ. ຂອບໃຈຫຼາຍໆເດີ. ໃນວັນທີ 30 ມິຖຸນາ ປີ 2017 ນີ້ ໄດ້ມີກອງປະຊຸມອາສາສະໝັກຂອງອົງການສະຫະປະຊາຊາດ ແລະ ທີມງານອາສາສະໝັກອົດສະຕາລີ ຂອງໂຄງການການແລກປ່ຽນການສ້າງຄວາມອາດສາມາດສຳລັບຄົນພິການ. ກອງປະຊຸມດັ່ງກ່າວໄດ້ຈັດຂຶ້ນຢູ່ທີ່ອົງການສະຫະປະຊາຊາດປະຈຳລາວ. ໃນກອງປະຊຸມໄດ້ປຶກສາຫາລືກ່ຽວກັບໂອກາດສຳລັບຄົນພິການ, ຜູ້ທີ່ມີສີມື, ອາສາສະໝັກໃນລາວ. ອາສາສະໝັກຂອງໂຄງການຈາກປະເທດອົດສະຕາລີໄດ້ເດີນທາງມາຮອດໃນຫວ່າງບໍ່ດົນນີ້ ແລະ ເຮັດວຽກຮ່ວມກັບພະນັກງານຢູ່ທີ່ສະມາຄົມຄົນພິການແຫ່ງຊາດລາວ ແລະ ສູນພັດທະນາແມ່ຍິງພິການລາວ. ການລິເລີ່ມໂຄງການດັ່ງກ່າວແມ່ນໄດ້ເຊື່ອມຕໍ່ຜູ້ທີ່ມີສີມື, ຜູ້ທີ່ມີປະສົບການຂອງຄວາມເປັນພິການຂອງປະເທດອົດສະຕາລີ ຫຼື ຄວາມຮູ້ຂອງຜົນກະທົບຂອງຄົນພິການຂອງການມີສ່ວນຮ່ວມໃນສັງຄົມຂອງອົງການຈັດຕັ້ງດັ່ງກ່າວ. ອາສາສະໝັກຂອງອົງການສະຫະປະຊາຊາດແມ່ນຍັງໄດ້ເຮັດວຽກຮອບດ້ານເພື່ອຄົນພິການ ແລະ ໄດ້ພະຍາຍາມຕອບສະໜອງໂອກາດສຳລັບຄົນພິການໃນບັນດາປະເທດອື່ນໆທີ່ຈະມາລາວ ກັບອາສາສະໝັກຂອງອົງການຈັດຕັ້ງສະຫະປະຊາຊາດ. ອົງການສະຫະປະຊາຊາດໄດ້ຕອບສະໜອງໂອກາດສຳລັບອາສາສະໝັກທີ່ເປັນຄົນພິການທີ່ມີສີມືໃນການຊ່ວຍເຫຼືອ ແລະ ອາສາສະໝັກອອນລາຍທີ່ຈະຊ່ວຍປະກອບສ່ວນເພື່ອສັນຕິພາບ ແລະ ການພັດທະນາໃນທົ່ວໂລກ. ໂຄງການນີ້ແມ່ນເພື່ອໃຫ້ຄົນພິການລາວທີ່ຈະໄດ້ແບ່ງປັນຄວາມຮູ້ ແລະ ທັກສະຂອງເຂົາເຈົ້າກັບປະເທດອື່ນໆ. ສະບາຍດີທຸກໆທ່ານ, ຂ້ອຍຊື່ເຊລຊີ, ຂ້ອຍເຮັດວຽກຢູ່ຫ້ອງການສະຫະປະຊາຊາດອາສາສະໝັກ. ຂ້ອຍຢູ່ລາວ 2 ປີ, ແຕ່ວ່າເຂົ້າໃຈພາສາລາວໄດ້ໜ້ອຍໜຶ່ງ. ຂໍໂທດຫຼາຍໆ, ຂ້ອຍເວົ້າພາສາອັງກິດເດີ. ອາສາສະໝັກອາເມລິກາໄດ້ເລີ່ມຕົ້ນປີ 2007. ພວກເຮົາສຸມໃສ່ການມີສ່ວນຮ່ວມຂອງຄົນພິການ. ພວກເຮົາເຊື່ອວ່າອາສາສະໝັກອາເມລິກາຈະສາມາດພັດທະນາແຜນໃຫ້ບັນລຸພາຍໃນປີ 2030. ສະນັ້ນ ພວກເຮົາຕ້ອງການພາກສ່ວນທີ່ກ່ຽວຂ້ອງທຸກໆຂົງເຂດທີ່ຮ່ວມກັນພັດທະນາໃຫ້ຄົນພິການໄດ້ກ້າສະແດງອອກ ແລະ ຮູ້ຈັກຄວາມຕ້ອງການຂອງເຂົາເຈົ້າກ່ຽວກັບຄວາມປະສົບຜົນສຳເລັດຂອງອາສາສະໝັກອາເມລິກາ. ພວກເຮົາມີການສະໜັບສະໜູນແຕກຕ່າງກັນ. ເຮົາມີອາສາສະໝັກປະຈຳປະເທດນັ້ນ. ໃນອະນາຄົດ, ອາສາສະໝັກອາເມລິກາຈະສົ່ງໄປປະເທດອິນເດຍ, ໄປຢູເຄຣນ, ຈາກປະເທດອີຣານມາປະເທດມາເລເຊຍ. ຄິດວ່າໃນອະນາຄົດນີ້ຈະຕ້ອນຮັບອາສາສະໝັກທີ່ເປັນຄົນພິການ. ຖ້າວ່າຜູ້ໃດທີ່ເປັນຄົນພິການທີ່ຢາກພັດທະນາ, ກະລຸນາເບິ່ງອອນລາຍຂອງພວກເຮົາ. ພວກເຮົາມີເວັບໄຊ, ພວກທ່ານສາມາດສະໝັກກັບພວກເຮົາໄດ້. ມີທັກສະຫຍັງແດ່? ພວກເຮົາຕ້ອງການ ານຜູ້ທີ່ສາມາດນຳໃຊ້ຄອມພິວເຕີ, ມີຄວາມສາມາດນຳໃຊ້ພາສາອັງກິດ ແລະ ມີຄວາມສາມາດແປພາສາລາວໄດ້. ຄວາມສາມາດແບບນີ້ສາມາດແນະນຳຄຳຄິດຄຳເຫັນ. ພວກທ່ານສາມາດຕິດຕໍ່ເຮົາໄດ້ທາງເຟສບຸກ ຖ້າພວກເຈົ້າຢາກເປັນອາສາສະໝັກອາເມລິກາຄືພວກເຮົາ. ພວກເຮົາສະໜັບສະໜູນຄົນດ້ອຍໂອກາດ, ຄົນພິການ ແລະ ຄົນປົກກະຕິທົ່ວໄປ. ຂໍຂອບໃຈ. ກໍມາເຖິງໄລຍະສຸດທ້າຍຂອງທາງລາຍການ, ຈະພາທ່ານໄປຊົມການຝຶກຊ້ອມກິລາບານບ້ວງລໍ້ເລື່ອນຂອງທີມຊາດນັກກິລາລາວ, ແລ້ວຕໍ່ດ້ວຍບົດເລື່ອງກ່ຽວກັບຄວາມສາມາດຂອງຄົນພິການ ໃນຊື່ວ່າ ພວກເຮົາສາມາດເຮັດໄດ້. ເມື່ອບົດເລື່ອງນີ້ສິ້ນສຸດລົງເມື່ອໃດ, ຂ້າພະເຈົ້າ ວິລະໄຊ ໂຄດມົນຕີ ພ້ອມດ້ວຍທີມງານ ຂໍລາທ່ານຜູ້ຊົມ ແລະ ສະມາຊິກຄົນພິການໄປພຽງເທົ່ານີ້. ຂໍຂອບໃຈເປັນພິເສດມາຍັງໂທລະພາບແຫ່ງຊາດລາວ ທີ່ເອື້ອອຳນວຍໃຫ້ລາຍການຂອງພວກເຮົາຕະຫຼອດມາ. ມາຮອດນີ້ ຂໍກ່າວຄຳວ່າ ສະບາຍດີ. ສະບາຍດີ, ຂ້າພະເຈົ້າຊື່ ລິນທອງ ຈັນທະວົງ, ປັດຈຸບັນຖືວ່າເປັນຜູ້ນຳນຳພານັກກິລາບານບ້ວງລໍ້ເລື່ອນ ໃນການກະກຽມທີ່ຈະໄປເຂົ້າຮ່ວມງານອາຊຽນພາຣາເກມຢູ່ທີ່ປະເທດມາເລເຊຍ. ເຊິ່ງໃນຄັ້ງນີ້ກໍຖືວ່າໄດ້ອາສາສະໝັກຈາກປະເທດອົດສະຕາລີ ເຊິ່ງວ່າເຊລລີ ທີ່ວ່າເພິ່ນເປັນໂຄ້ດທີ່ວ່າມາແບ່ງປັນປະສົບການ ເພາະເພິ່ນເປັນທີມຊາດຂອງປະເທດອົດສະຕາລີ ເພິ່ນມີປະສົບການຫຼາຍ ແລະ ເພິ່ນກໍຢາກມາແບ່ງປັນປະສົບການຂອງເພິ່ນ ເພື່ອເຮັດແນວໃດໃຫ້ທີມລາວເຮົາມີຄວາມແຂງແກ່ງ ແລະ ກໍສາມາດຍາດໄດ້ຫຼຽນຢູ່ໃນກິລາຊີເກມຢູ່ມາເລເຊຍ. ຂອບໃຈທາງລັດຖະບານລາວທີ່ວ່າເພິ່ນໄດ້ໃຫ້ຄວາມສຳຄັນ ແລະ ກໍໄດ້ໃຫ້ການຮ່ວມມືກັບສະຖານທູດອົດສະຕາລີໃນການແບ່ງປັນປະສົບການຂອງນັກກິລາລະດັບປະເທດອົດສະຕາລີທີ່ເພິ່ນມີປະສົບການສູງຢູ່ແລ້ວ ແລະ ກໍຮູ້ສຶກດີໃຈຫຼາຍທີ່ນັກກິລາລາວໄດ້ເຂົ້າມາຮ່ວມ ແລະ ກໍມາຮຽນບົດຮຽນອັນທີ່ດີຈາກໂຄ້ດຈາກປະເທດອົດສະຕາລີໃນຄັ້ງນີ້. ເຊີນຊວນເພື່ອນມິດສະຫາຍອ້າຍນ້ອງທີ່ພິການ ຢາກສົນໃຈຢາກມາຫຼິ້ນກິລາ ໂດຍສະເພາະກິລາບານບ້ວງລໍ້ເລື່ອນນີ້ ກໍຂໍຮຽນເຊີນເນາະ, ຂໍຮຽນ ພວກເຮົາມີຝຶກຊ້ອມເປັນປົກກະຕິວັນຈັນ ພຸດ ສຸກເນາະ. ຖ້າທ່ານໃດສົນໃຈຢາກມາຮຽນຮູ້ ແລ້ວກໍຢາກມາຮູ້ວ່າກິລານີ້ມັນຫຼິ້ນແນວໃດ ມັນມີຄວາມມ່ວນຊື່ນແນວໃດ ກໍຂໍເຊີນທຸກທ່ານເຂົ້າມາຫຼິ້ນນຳກັນ ມາຮ່ວມຫຼິ້ນນຳກັນ. ສະບາຍດີເນາະ, ຂ້ອຍຊື່ ຊ້າງ ພູມິທັດເນາະ, ເປັນນັກກິລາວິວແຊບາສເກັດບອນຂອງທີມຊາດລາວເນາະ, ໝາຍເລກ 10. ຄືປັດຈຸບັນນີ້ພວກເຮົາກໍກຳລັງຝຶກຊ້ອມເນາະ ເພື່ອກຽມຕົວເພື່ອໄປແຂ່ງຂັນຢູ່ພາຣາເກມຢູ່ທີ່ປະເທດມາເລເຊຍເນາະ. ປັດຈຸບັນນີ້ເຮົາກໍມີຄູຝຶກມາຈາກປະເທດອອສເຕຣເລຍເນາະ ມາສອນແບບແທັກຕິກໃໝ່ໆ ເປັນແບບການຝຶກຊ້ອມແບບໃໝ່ເນາະ ທີ່ເຮົາບໍ່ເຄີຍຝຶກຊ້ອມມາ ແລ້ວກະເຮັດໃຫ້ເຮົາມີຄວາມກະຕືລືລົ້ນ ເຮັດໃຫ້ເຮົາມີຄວາມກຽມພ້ອມ ແລ້ວກະໃຫ້ເຮົາໝັ້ນໃຈໃນຕົວເອງ ທີ່ຈະໄປເຂົ້າຮ່ວມໃນການແຂ່ງຂັນໃນຄັ້ງນີ້ເນາະ. ສຸດທ້າຍນີ້ກໍຢາກຝາກເຖິງທ່ານຜູ້ຊົມທີ່ກຳລັງຕິດຕາມລາຍການຂອງເຮົາຢູ່ເນາະ, ກໍຢາກຝາກໃຫ້ບັນດາທ່ານຊ່ວຍເຊຍ ຊ່ວຍເປັນກຳລັງໃຈໃຫ້ກັບ ໄປເລີຍ ໄປເລີຍ. ຂ້ອຍຊື່ ຊາລີ ຊາງປິນ ມາເພື່ອຊ່ວຍນັກກິລາຄົນພິການລາວໃນການກະກຽມພາຣາເກມຢູ່ມາເລເຊຍ. ຂ້ອຍກໍຕື່ນເຕັ້ນທີ່ໄດ້ມາຮ່ວມກັບທີມລາວ, ບໍ່ແມ່ນແຕ່ທີມຊາຍ, ຜູ້ຍິງກໍມີສ່ວນຮ່ວມຄືກັນ. ເບິ່ງທາງຫຼັງຂ້ອຍນີ້, ເຂົາເຈົ້າກໍຊ້ອມໜັກ. ຂ້ອຍຄິດວ່າກິລາບານບ້ວງນີ້ກໍເປັນກິລາທີ່ດີ, ບໍ່ແມ່ນສະເພາະແຕ່ຄົນພິການ, ຄົນບໍ່ພິການກໍສາມາດຫຼິ້ນໄດ້. ມີແຕ່ວ່າຜູ້ໃດສົນໃຈ ກໍສາມາດຂຶ້ນລໍ້ເລື່ອນ ແລ້ວກໍຫຼິ້ນໄດ້. ໄປກັບໂຕ ລາວຫຼິ້ນໄທບໍ່ໄດ້ເດ້. ໂອ້ຍ ພິການ ຂາຂາດ ກະຊິໄດ້ພໍ່ໄດ້ຄົວນຳເຂົາຢູ່ບໍ່? ເປັນແບບນີ້ກະຊິລ້ຽງພໍ່ແມ່ໄດ້ຢູ່ບໍ່? ສະພາບແບບຊີ້ນີ້ ອ້າຍຄືຊິເອົາເຮັດວຽກນຳບໍ່ໄດ້ເດີ. ເຈົ້າບໍ່ແມ່ນຄົນດຽວທີ່ໂຊກຮ້າຍ. ຂ້ອຍບໍ່ໂທດພໍ່ແມ່ທີ່ຂ້ອຍເກີດມາເປັນແບບນີ້. ຂ້ອຍບໍ່ໂທດໂຊກຊະຕາທີ່ເຮັດໃຫ້ຂ້ອຍບໍ່ເທົ່າທຽມຄົນອື່ນ. ຂ້ອຍບໍ່ຕ້ອງການຄວາມອີ່ຕົນຈາກສາຍຕາເຈົ້າ. ຂ້ອຍຈະພິສູດໃຫ້ທຸກຄົນໄດ້ເຫັນວ່າໃຈທີ່ຂ້ອຍມີ, ຄວາມພະຍາຍາມ, ຢາດເຫື່ອ, ກຳລັງໃຈ, ຄວາມສາມາດ ແລະ ຄຸນຄ່າຄວາມເປັນຄົນ ກໍຄືກັນກັບເຈົ້າ.